ເງິນທາງພໍ່ລຸງເພິ່ນເດີ. ເອົາ ຂອບໃຈເດີ. ໂດຍ ເອົາ ຖືໄວ້ເດີ. ເຈົ້າຢາກຊື້ຫຍັງກໍຊື້ເດີ ຢາກໄດ້ສົ້ງໄດ້ເສື້ອກໍໄປຊື້ເອົາເດີ. ຊິເອົາໄປຊື້ຫຍັງໄດ້ ຈະໄດ້ເງິນ? ຮະ? ເກັບໄວ້. ເກັບໄວ້. ໂດຍ ຈະເກັບໄດ້ຈັກແສນນະ? ຮະ? 150,000. ຮະ? 150,000. 150,000. ໂດຍ ແຕ່ວ່າກີ້ນະ 50 ເກັບໄດ້ ເກັບໄດ້ 50. ຕອນນີ້ 150,000. ໄດ້ 150,000. ໂດຍ ຈະເອົາໃຫ້ ເບິ່ງດີໆດູ 150,000. 200,000. ເອີ ລືມ ງົງເລີຍ ງົງເລີຍ. ເອົາ 500,000. ເອີ ເຮົາກໍບໍ່ຮູ້. ບໍ່ຮູ້ແຫຼະ ເອົາໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ ກະທາງບ່າວໄລກະພະຍາຍາມຊິເຮັດດີທີ່ສຸດເທົ່າທີ່ຊິເຮັດໄດ້ເນາະ. ກະຕ້ອງຂອບບຸນຂອບຄຸນພໍ່ລຸງຫຼາຍໆເດີເນາະ. ຂໍໃຫ້ພໍ່ລຸງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍ ກໍຂີ້ສົບ ຫາຊິຕົກເກັດເນາະ ຂີ້ສົບເນາະ. ໂອ້ ທາງເມຍພໍ່ຊ່າງເພິ່ນກັນເນາະ. ໂດຍ ພໍ່ຊ່າງເດ້ຊະ? ນອນ ລາວຂຶ້ນມາ. ໂອ້ ເພິ່ນຍັງຢູ່ບ້ານບໍ່? ໂດຍ. ໂອ້ ຂ້ອຍບໍ່ຮູ້ ຊັ້ນກໍຮັບມານຳແຫຼະ. ໂດຍ. ຄິດວ່າເພິ່ນມາຢູ່ພີ້ແຫຼະ. ໂອ້ ເຈົ້າໄປໃຊ້ໄມ້ບໍ່? ໄມ້ບໍ່ມີ. ຕາຍເລີຍ ຕາຍແລ້ວ. ທ່ຽວແຕ່ຕາຍແລ້ວໄມ້ຂ້ອຍນະ. ຕາຍອີກແລ້ວ. ໂດຍ ໂດຍ ສະບາຍດີ ສະບາຍດີເນາະ. ເອີ ມາແຕ່ເຊົ້າພຸ້ນເນາະ. ໂດຍ. ເອີ ແມ່ນ ມາແຕ່ເຊົ້າ ມາແຕ່ 10 ໂມງ. 9 ໂມງ. ທາງບ່າວໄລກະບໍ່ໄດ້ໄປທາງໃດພີ່ນ້ອງເອີຍ ຊ່ວງນີ້. ຄືວ່າໄດ້ຍິນຂ່າວເມຍເປັນຫຍັງ? ເມຍເຈັບທ້ອງ ພາເມຍໄປຫາໝໍສອງມື້ສາມມື້ແຫຼະ. ມື້ກ່ອນໆຫັ້ນກະພາແມ່ເຖົ້າໄປຢູ່ໂຮງໝໍກຸມຫັ້ນ ແລ້ວວານມື້ຊືນນີ້ ເອີຍ ມື້ຊືນ ມື້ວານນີ້ກັບມື້ນີ້ນີ້ ພາເມຍມາຫາໝໍ ໝໍນັດສາມມື້. ກ່ຽວເຈັບທ້ອງ ກ່ຽວກັບມົດລູກນີ້ແຫຼະ ກໍເລີຍບໍ່ໄດ້ໄປທາງໃດ. ມໍລະສຸມເນາະ. ແມ່ນ ມໍລະສຸມຊ່ວງນີ້ ທັງແມ່ເຖົ້າທັງເມຍ ໂອ້ຍ ວ່າຕາຍໂລດບາດນີ້ວ່າ ພິລຶກອີ່ຫຼີ ບັດຍາມເປັນກໍວ່າ. ໂດຍ. ແລ້ວຊິຂຶ້ນເໜືອບໍ່? ວ່າຊິໄປພະລານນີ້ແຫຼະກ່ອນ. ໄປພະລານ. ໂດຍ. ໃຊ່ ຄືບ່າວຍາວໂທມາ ຄືຍັງວ່າຢູ່ນີ້ກີ້ນີ້? ໄປແລ້ວ ພະລານແລ້ວ. ໂອ້ ໄປພະລານແລ້ວເນາະ. ໄປກັບບ່າວລີ. ໂດຍ. ເອົາ ກ່ອນອື່ນກໍກັບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເອີຍ. ຢູ່ຄົນດຽວຄືເກົ່າບໍ່ມື້ນີ້? ໂດຍ. ອ້າຍເດ້ຫະ? ໄປອີກລະ. ໄປອີກລະ. ໂດຍ. ໄປໃສນະ? ໄປຫຼິ້ນກັບບັກຕໍ່. ໂອ້ຍເນາະ ມາລະດີດຫູເດີ ບັດນີ້ເດີ. ເຫັນແຕ່ນ້ອງສາຍຟ້ານີ້ນະ ຂະຫຍັນພີ່ນ້ອງເອີຍ. ຂະຫຍັນຂະໜາດເລີຍ. ເພິ່ນໃຫຍ່ແລ້ວເດ້ເນາະ ກຳລັງຕິດເດັ່ນ ເວົ້າງ່າຍໆກະ. ເຮັດໄປຮອດໃສລະ ໄອ້ເຮືອນນ້ອງສາຍຟ້າ? ກໍ່ລະຕິ ກໍ່ແລ້ວເບິດແລ້ວ. ແລ້ວເບິດລະ? ໂດຍ. ເອີ ໄປພາລະບ່າວໄປເບິ່ງແດ່ປະ. ຂີ່ເປັນແລ້ວເດ້ ລົດຖີບນີ້. ເປັນແລ້ວບໍ່? ເອີ ດຽວຈັ່ງລອງເບິ່ງ. ແຕ່ງແລ້ວເນາະ. ເອີ ໄປເບິ່ງເຮືອນກ່ອນເດີນ້ອງນິວເດີ. ທຳຄວາມສະອາດແຫຼະເນາະ. ບ່າວໄລກໍບໍ່ໄດ້ໄປທາງໃດພີ່ນ້ອງເອີຍ. ຢູ່ນຳເມຍເນາະ ຄລິບກໍບໍ່ໄດ້ຄ່ອຍລົງ ກະມື້ວານນີ້ກໍບໍ່ໄດ້ລົງຄລິບຈັກຄລິບເລີຍພີ່ນ້ອງ. ໃຜນອນຢູ່ນີ້ຊະ? ເຈົ້ານອນຢູ່ນີ້ບໍ່? ໂດຍ. ເອົ້າ ຄືມີຫຼາຍຜ້າຫົ່ມແທ້? ອໍ ນອນຢູ່ນຳກັນບໍ່? ເອີ ຫ້ອງນີ້ຍັງມີໃຜນອນເນາະ? ແກງໜູ ແກງໜູ ບ່າວຍາວບໍ່ແກງນີ້? ໂດຍ. ໂອ້ ບ່າວຍາວລາວເຮັດກິນແຊບເດ້ ບ່າວຍາວນີ້. ໝາກຖົ່ວພີ່ນ້ອງເອີຍ ກິນຖົ່ວກັນເດີ. ເນາະ ງາມໆ. ທາງພໍ່ຊ່າງຍັງບໍ່ມາເນາະ? ໂດຍ. ໃຜຊື້ມານີ້? ບ່າວຍາວ. ບ່າວຍາວຊື້ມາໃຫ້. ໂດຍ. ຊື້ມາໃຫ້ພໍ່ຊ່າງ. ຊື້ມາມອບໃຫ້ທາງພໍ່ຊ່າງບໍ່ນີ້ນະ? ໂດຍ. ໃຫ້ພໍ່ຊ່າງເອົາໄວ້ເຮັດວຽກ. ອໍ ໂດຍ ໂດຍ. ມາ ອອກມາພີ້ມາ. ລັອກແມວໄວ້. ລັອກແມວໄວ້ບໍ່? ໝາໃຜອະ? ໝາເຮົານີ້. ໝາເຈົ້າບໍ່? ອອກມາແລ້ວພີ່ນ້ອງ. ໂຕນີ້ກໍກໍ່ແລ້ວນີ້ເນາະ. ໂອ້ ຄັກໆໆ ພີ່ນ້ອງເອີຍ ງາມເນາະ. ຊົງດຽວກັນກັບເຮືອນ ເຮືອນບ່າວທອງໃສຕະກີ້ເນາະ ພີ່ນ້ອງເອີຍ. ຄ້າຍໆກັນ ແຕ່ເຮືອນບ່າວທອງໃສນະ ມີແຕ່ເສົາ 12 ຕົ້ນ ຫຼື ໄອ້ ເກົ້າຕົ້ນນີ້ແຫຼະ ພີ່ນ້ອງ ຈຳບໍ່ໄດ້ແລ້ວ ບໍ່ໄດ້ກະ. ອ້າຍເຈົ້າໄປແຕ່ມື້ໃດອ້າຍເຈົ້າ? ໄປແຕ່ມື້ຄືນ. ໄປແຕ່ມື້ຄືນນີ້? ໄປແຕ່ມື້ຄືນ. ມື້ຊືນນີ້ພຸ້ນ. ໂອ້ຍເນາະ ມີແຕ່ນ້ອງສາຍຟ້າເດ້ພີ່ນ້ອງເອີຍ ເຮັດຊ່ອຍພໍ່ຊ່າງພໍ່ຫຍັງນີ້. ຕົກເດີ. ບໍ່ຢ້ານຕົກ. ບໍ່ຢ້ານຕົກ. ເຮົານີ້ເຄີຍມານອນແຕ່ຕົກ. ໂອ້ ແມວເຈົ້າກໍ ໂອ້ ໂອ້ ຂີ້ດື້ຄືເຈົ້າຂອງອີ່ຫຼີເນາະ. ເອີ ໂອ້ ຂີ້ດື້ຄືເຈົ້າຂອງອີ່ຫຼີແມວນີ້. ກິນເຂົ້າກັບແກງໜູມື້ນີ້. ໂດຍ. ແຊບບໍ່? ແຊບ. ສຸດຍອດເລີຍ ຄັນບ່າວຍາວເຮັດເນາະ. ແກງເງົາໜູ. ແກງວິນຍານໜູໄດ໋. ແກງວິນຍານໜູ. ຄືວ່າແກງວິນຍານໜູ? ໜູໂຕໜຶ່ງພັກເຕັມກະໂຕະ. ໜູໂຕໜຶ່ງພັກເຕັມກະໂຕະ. ແຊບ ແຊບຄືເກົ່າ. ເອີ ເນາະ ເຫຼືອແຕ່ໂບກກັບເທພື້ນບັດນີ້ເນາະ. ໂດຍ. ບລັອກກໍເຫຼືອ. ບລັອກເຫຼືອບໍ່? ລັອກບລັອກນະ. ໂອ້ ເຫຼືອຫຼາຍຢູ່ເນາະ ເອົາໄວ້ເຮັດແນວອື່ນ. ແລະກໍ່ອອກໄປແຖວນີ້ແຫຼະ. ປູນກໍ ປູນເຫຼືອບໍ່? ປູນບໍ່ເຫຼືອດອກ ປູນຍັງຊິເທ ຍັງຊິອັນນັ້ນຢູ່ເດ້. ປູນມີແຕ່ 15 ປູນມີແຕ່ 16 ສອບ. ປູນນັ້ນນະຈະບໍ່ພໍເນາະ. ສາກໄອ້ໂບກນີ້ກະບໍ່ພໍດອກພີ່ນ້ອງ. ອັນໂຕຫ້ອງໂຕໝ່ອງເຈົ້ານອນນີ້ ເພິ່ນໂບກແລ້ວບໍ່? ໂບກ. ຍັງບໍ່? ຍັງແບບນີ້ເບິດເນາະ. ໂດຍ. ມີແຕ່ເທພື້ນ. ມີແຕ່ເທພື້ນຊື່ໆ. ບໍ່ໄດ້ກໍບໍ່ໄດ້ມາດົນເຕີບແຫຼະພີ່ນ້ອງເອີຍ. ມາບັດນີ້ ໂອ້ ແລ້ວ ຊິແລ້ວເບິດລະບາດນີ້ເນາະ. ເຫຼືອແຕ່ເຂົ້າບານປະຕູບາດນີ້ພີ່ນ້ອງ. ອັນນີ້ມື້ວານນີ້. ອໍ ອັນນີ້ມື້ວານນີ້ແມ່ນແດ່ ແມ່ນບໍ່ທີ່ວ່າເຈົ້າຍໍໄອ້ຄຸປູນຊ່ອຍພໍ່ຊ່າງນະ? ໂດຍ. ເອີ ມື້ນີ້ນະ ວານ. ລົງຫຼືບໍ່ລົງແນວ ລົງຫຼືບໍ່ລົງ ມາແລ້ວ. ອ້າຍ ອ້າຍເຈົ້າໄປນະ ໄປກັບໃຜ? ໄປຈະເບິ່ງຄຳຕອບ. ອັນຜູ້ຊື່ຕໍ່ທີ່ວ່າມາຊ່ອຍວຽກເຈົ້າຫັ້ນບໍ່? ໂດຍ. ເອີ ເພິ່ນໄປບ້ານໃດນະ? ໂພນບົກເດ້. ໂພນບົກ ໄປທາງໃດນະ? ອັນນັ້ນ ໃກ້ນະ ເປັນທາງແວ່ເຂົາ. ໃນນີ້ບໍ່? ໂດຍ ນີ້ ລຸງໄປທີ່ມີຮ້ານຄ້າດອກ. ເອີ ໄປນອນຢູ່ພຸ້ນເລີຍ? ໂດຍ. ໄປເທພື້ນຊ່ວຍເພິ່ນ. ໄປເທພື້ນ. ໂດຍ. ເພິ່ນຄືບໍ່ເທຊ່ອຍຢູ່ນີ້ຊະ? ເຮົາກໍບໍ່ຮູ້ນຳເພິ່ນ. ເນາະ ມາຊ່ອຍນ້ອງສາຍຟ້ານີ້ກວ່າເນາະ. ໃຫ້ນ້ອງສາຍຟ້າເຮັດຢູ່ຜູ້ດຽວນີ້. ໃຫ້ບຸນຍູລ້ຽງເອົາກະ. ບຸນຍູລາວລ້ຽງຢູ່ນີ້. ອໍ ລ້ຽງຫຍັງຫັ້ນນະ? ລ້ຽງຂະໜົມ. ລ້ຽງຂະໜົມ. ໂດຍ. ເອີ ກັບນ້ຳແດງຂວດໜຶ່ງ. ກັບນ້ຳແດງຂວດໜຶ່ງ. ເປັນກຸມານທອງເດ້ ກິນນ້ຳແດງໄດ້. ເອີ ສົບມາຈົນແດງ. ເອີ ສົບຈົນແດງ. ແຕ່ວ່າ ວ່າຊິມາຫາອ້າຍເຈົ້າກັບໝູ່ ກັບໝູ່ເຈົ້າ ໝູ່ອ້າຍເຈົ້າຢູ່ ເພິ່ນບໍ່ຢູ່ເນາະ. ຢູ່ແຕ່ເຈົ້າຜູ້ດຽວ. ຄືໄດ້ຍິນບ່າວລີບອກຢູ່ວ່າບໍ່ໃຫ້ໄປໃສບໍ? ໂດຍ. ແລ້ວເພິ່ນກໍໄປຄືເກົ່າ. ນະ ໃຫ້ແຕ່ນ້ອງສາຍຟ້າເພິ່ນຢູ່ພີ່ນ້ອງເອີຍ. ມື້ເຊົ້ານີ້ກໍມາ ມື້ເຊົ້ານີ້. ໃຜ? ບຸນທະວີ ມາກໍໄປ ມາກໍໄປອີກ. ໂດຍ. ຍ່າງໄປບໍ່ ຫຼືຂີ່ລົດ? ຂີ່ລົດ. ຂີ່ລົດໃຜນະ? ຂີ່ລົດພໍ່ເຖົ້າ. ຂີ່ລົດພໍ່ເຖົ້າ. ພໍ່ເຖົ້າຕໍ່. ພໍ່ເຖົ້າເອົາມາໃຫ້ໃຊ້ບໍ່ລົດ? ອໍ ລົດຈັກພໍ່ເຖົ້າຕໍ່. ອໍ ລົດຈັກພໍ່ເຖົ້າຕໍ່. ໂດຍ. ເພິ່ນມາ ແລ້ວເພິ່ນມາປ່ຽນເຄື່ອງ ເພິ່ນກໍໄປຄືເກົ່າ. ເນາະ. ເຮົາຂີ່ລົດຖີບນີ້ເປັນແລ້ວ. ເປັນແລ້ວບໍ່? ໃຊ້ຂີ່ໃຫ້ເບິ່ງດູ. ຄືມື້ເຊົ້ານີ້ ລົ້ມມາແລ້ວ. ກ່ຽວມື້ເຊົ້ານີ້ສັດ ສັດ ກ່ຽວສັດລົງສູ່ຄອງ. ໃສ່ຄລິບ. ເອົາ ອາບນ້ຳບໍ່? ຊິອາບນ້ຳບໍ່? ຮະ? ລ້າງຖ້ວຍ. ໂດຍ. ຊິລ້າງຖ້ວຍເນາະ. ໃຄຢູ່ດອກ ໄດ້ທັງເມຍພໍ່ຊ່າງເພິ່ນມາຢູ່ນຳ ຖ້ວຍບ່ວງສະອາດສະອ້ານຢູ່ດອກພີ່ນ້ອງເອີຍ. ລ້າງຖ້ວຍລ້າງບ່ວງ. ເຈົ້າມານອນຢູ່ນີ້ຈັກຄືນແຫຼະ? ສອງຄືນແຫຼະ. ສາມຄືນແຫຼະ. ສາມ ຫຼື ສາມຄືນນີ້ແຫຼະເນາະ. ໂດຍ. ມື້ຄືນນີ້ນອນກັບໃຜ? ສາຍຟ້າ. ນອນກັບນ້ອງສາຍຟ້າສອງຄົນ. ໂດຍ. ທັງພໍ່ຊ່າງນອນຢູ່ພຸ້ນບໍ່? ໂດຍ. ອໍ ລາວຢູ່ ລາວເຮັດວຽກຫຍັງຫັ້ນນະ? ລາວມີວຽກບໍ່? ໂດຍ. ລະນ້ຳ ແລະນ້ຳກອກເຈົ້າກັບນ້ຳກອກນ້ອງສາຍຟ້າ ໂຕໃດອອກແຮງກວ່າກັນ? ສ່ຳກັນ. ສ່ຳກັນບໍ່? ໂດຍ. ທາງ ໂອ້ ຂີ່ລົດລະບາດນີ້ເນາະ ໄປ. ເປັນຢູ່ບໍ່? ເປັນ ເປັນ. ຊິໄປຂີ່ທາງໃດບັດນີ້? ຢູ່ເດີ່ນພຸ້ນ. ໃຜຊື້ມາໃຫ້? ໄປ ໄປຂຶ້ນ ໃຫ້ລະບ່າວຂີ່ນຳອີກ. ຢາງບໍ່ແຕກບໍ່? ບໍ່ແຕກ. ໄປໄດ້ບໍ່? ໄປໄດ້ຢູ່. ຮ້ອຍ ໂອ້ ເບິ່ງ ເບິ່ງ ເອົາໄປ ຫານຍຸກລໍ້ ຕົວະນະ ນີ້ພາລົ້ມໄດ໋ ຫານ ຫານ ໂອ້ຍ ຕົວະນະນີ້ ໃສ ໄປໃສ? ເກືອບຂາດ ເກືອບຂາດ. ເອົາ ຊິໄດ້ບໍ່ພີ່ນ້ອງເອີຍ? 60 ປາຍໂລພຸ້ນໃດ໋ນ້ອງນິວ ໄອ້ນ້ອງສາຍຟ້າເອີຍ. ໂອ້ ບໍ່ໄດ້ບໍ່? ບໍ່ໄດ້. ແນ່ ແຕ່ວ່າໄດ້. ເອົ້າ ຈັບໃຫ້ແນ່ ຈັບບໍ່? ເອົ້າ ຍັງນີ້ ເອົາ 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 ບໍ່ຫຼຸດ ບໍ່ຫຼຸດ ບໍ່ຫຼຸດ. ເອົາ ໃຊ້ ໃຊ້ ບໍ່ໄປ ເດີ ເດີ ປ່ອຍ ປ່ອຍເດີ ປ່ອຍເດີ ເດີ ຢູ່ນຳ ເອົ້າ ໂອ້ຍເນາະ ໄປແລ້ວພີ່ນ້ອງເອີຍ ໂອ້ ຢ່າອອກທາງໃຫຍ່ເດີ ກັບມາ ກັບມາ. ໄກ ກັບມາແມ່ ເນາະ. ໄປ. ໝຸ່ນຕໍ່ເຟືອງໄປເລີຍ. ໂອ້ເນາະ ໂອ້ຍເນາະ. ໄດ້ບໍ່ເວີຍ ລອດຊີວິດ. ຈະປູກຫຍັງ? ປູກຜັກຫຍັງອັນນີ້? ປູກຜັກ ປູກຜັກບົ່ວບໍ່? ໂດຍ. ຜັກບົ່ວ ຜັກບົ່ວ ຜັກຫອມ ຜັກບົ້ງ. ໂດຍ. ໄປ ເອົາໃໝ່. ພໍແລ້ວ ເມື່ອຍເບິ່ງເລີຍ. ບໍ່ ຊິພາຊິງ ຊິພາຊິງ. ໄປ ຊິໃຫ້ຂີ່ນຳອີກບໍ່? ບໍ່ຂີ່ເດ້. ໄປ ມາ ຊິຄຶງໃຫ້ ເອົາ. ໂອເຄ. ເອົາ ເອົາເດີ. ໂອ້ຍເນາະ. ເນາະ ພີ່ນ້ອງເອີຍ ເອົາ ມື້ນີ້ກະທາງບ່າວໄລກະວ່າຊິພຸ້ນແຫຼະ ພີ່ນ້ອງເອີຍ. ເອົ້າ ລົ້ມຊ້ຳ ໂອ້ຍ ຮຽບຮ້ອຍ. ເປັນຈັ່ງໃດ? ເອົາ ເອົາມາ ພໍແລ້ວ ພໍແລ້ວ ເກີບເຫ່ຍ. ໃຊ້ເກີບເຈົ້າຢູ່ໃສ? ຮະ? ໄປ ໄປ ຄຶງໃຫ້ແດ່ ໃຫ້ຄຶງໃຫ້ອີກ. ໂອ້ຍເນາະ ບັດຢູ່ຜູ້ດຽວໃຜຊິຄຶງໃຫ້ຊະ? ໄປ ເອົາ ເອີຍເນາະ. ຮຶບ ພໍແລ້ວ ພໍແລ້ວ ເມື່ອຍແລ້ວ ເມື່ອຍນຳລະ ເມື່ອຍນຳລະ ເນາະ. ພັດເໝາະຕອດໆຢູ່ທາງນີ້ກັນເນາະ. ເຈົ້າ ເອົານອນນະບາດນີ້ ມີໃຜຊິວ່າ ເຈ້ກີ້ຄືເຫັນຈັບໂທລະສັບ. ໂອ້ ມີຮອດເງິນເດນີ້ ໃຜເອົາໃຫ້? ບ່າວລີ. ບ່າວລີ. ໂດຍ. ຊິເອົາໄວ້ຊື້ຫຍັງນີ້? ເກັບໄວ້ ເກັບໄວ້ ໂດຍ ໄວ້ເຕີມໂທລະສັບນີ້ບໍ່? ໂດຍ. ໃຫ້ເຕີມໃຫ້ຕອນນັ້ນເປັນລາຍເດືອນຍັງບໍ່ໝົດຕິ? ຍັງ. ເພາະວ່າຂະໜົມ ຂະໜົມກະ ໂອ້ ມື້ນີ້ພາໄປບຸກຮ້ານຂະໜົມຊິວ່າບໍ່? ນ້ອງມິວພາໄປຊື້ຂະໜົມອີກບັດນີ້ເນາະ. ຂະໜົມກໍບໍ່ຄ່ອຍໄດ້ຊື້ເນາະຊ່ວງນີ້ເນາະ. ຊ່ວງນີ້ອີ່ມໜຳສຳລານເນາະຊ່ວງນີ້ເນາະ. ອາບຢູ່ບໍ່ນ້ຳນະ? ອາບຈັກໜ້ອຍນະ. ບໍ່ ແຕ່ລະມື້ນະ? ອາບ. ອາບຢູ່. ຄືໜ້າຄືແຕກແທ້ຊະ? ເອົາໄມ້ມາໃສ່ບໍ່? ຮະ? ເອົາໄມ້ມາໃສ່. ໄດ້ຢູ່ ໄດ້ຢູ່. ຕົກ. ຕົກບໍ່ເປັນຫຍັງ. ເອີຍ ອ້າຍເຈົ້າບໍ່ຢູ່ຊ້ຳເນາະ. ຕົກບໍ່ເປັນຫຍັງ ໂທລະສັບນ້ອງ. ອ້າຍເຈົ້າບໍ່ຢູ່ຊ້ຳ ວ່າຊິເອົາເງິນມາໃຫ້ ບໍ່ໄດ້ແລ້ວ ອ້າຍເຈົ້າ ຂາດບໍ່ໄດ້ເງິນແລ້ວເນາະ. ເອົາຢູ່ບໍ່? ບໍ່. ຮະ? ຫຼາຍໂພດ. ບໍ່ ບໍ່ໄດ້ໃຫ້ເບິດ. ຫຼາຍໂພດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ທາງພໍ່ລຸງເພິ່ນຝາກມາ 1,000 ບາດ ພີ່ນ້ອງເອີຍ. ຝາກມາໃຫ້ນ້ອງສາຍຟ້າ ແລ້ວກະອ້າຍເຈົ້າ ແລ້ວກະໃຜອີກຜູ້ໜຶ່ງນະ? ໝູ່ຕອກ. ແມ່ນແຕ່ວ່າ ແມ່ນແຫຼະ. ຄົນລະ 300 ເພິ່ນວ່າ ໃຫ້ຄົນລະ 300 ແຕ່ວ່າບໍ່ຢູ່ເນາະ ສອງຄົນນະເນາະ. ກໍມີແຕ່ວ່າທາງບ່າວໄລຊິໄດ້ມອບໃຫ້ທາງນ້ອງສາຍຟ້າເພິ່ນກ່ອນ ພີ່ນ້ອງເອີຍ. ອີກສອງຄົນນັ້ນເພິ່ນມາ ດຽວບ່າວໄລຊິມອບໃຫ້ເພິ່ນນຳຫຼັງເນາະ ພີ່ນ້ອງເອີຍ. ຄັນຊິມອບໃຫ້ນ້ອງເພິ່ນຖືໄວ້ກະ ນ້ອງເພິ່ນຄືຊິບໍ່ຮັບດອກເນາະ. ຢ້ານເພິ່ນບໍ່ຮູ້ນຳແດ່ ພີ່ນ້ອງເອີຍ ຢ້ານເອົາໄປຖິ້ມໄປເສຍຊ້ຳ. ມີແຕ່ວ່າຊິເອົາໃຫ້ນ້ອງສາຍຟ້າເພິ່ນຄົນດຽວນີ້ແຫຼະກ່ອນ ພີ່ນ້ອງເອີຍ. ເອົາໃຫ້ເຮົາ ເອົາໄວ້ນຳບ່ອນນີ້ອີກເຮົາ. ກະແລ້ວແຕ່ເຈົ້າເດີ ນີ້ເດີ ລະວ່າມອບໃຫ້ແລ້ວກະ ເຈົ້າຊິໃຫ້ໃຜຖືໄວ້ກະຖື ເຈົ້າເຊື່ອໃຈໃຜ ເຈົ້າກະໃຫ້ຜູ້ນັ້ນຖືເດີ. ແບບນີ້ ໃຫ້ທາງນ້ອງນິວຖືໄວ້ໃຫ້ກະໄດ້ ນ້ອງນິວເພິ່ນມານີ້ປະຈຳຢູ່ເນາະ. ມີທາງພໍ່ລຸງເພິ່ນຝາກເງິນມາ ເຫັນຄວາມຂະຫຍັນຂອງເຈົ້າຫັ້ນແຫຼະເດີ ເພິ່ນເລີຍຢາກໃຫ້ກຳລັງໃຈ ໃຫ້ຄົນລະ 300. ພໍ່ລຸງເພິ່ນຝາກມາແຕ່ດົນແລ້ວແຫຼະ ພີ່ນ້ອງເອີຍ ແຕ່ວ່າທາງບ່າວໄລບໍ່ໄດ້ເຂົ້າມາຫານ້ອງເພິ່ນເນາະ. ບ່າວເຮົາໄປກຸ້ງ ບ່າວເຮົາກໍພຸ້ນ ເນາະ ວິນວ່າງໆ ຄືບ່າວເຮົາກໍ ວິນວ່າງນັ້ນມັນຄ້າງຢູ່ເຫັນຕິ ແມ່ນບໍ່ ອັນຄ້າງນີ້ ເຫັນໂດຍ. ເຮົາບໍ່ຫາເຮັດ ຢ້ານຕົກ ຢ້ານຕົກ. ເອົາໄມ້ເກາະເອົາ ມັນແຕກເລີຍ ແລ້ວຍັງ ແລ້ວຢາລົມເລີຍຈັ່ງຊິຂຶ້ນເອົາ. ມັນຢາລົມນະ ກະມັນກະບໍ່ໄດ້ອັນນັ້ນລະບໍ່? ບໍ່ໄດ້ຫຼິ້ນ ເຮົາ ກະບໍ່ໄດ້ຫຼິ້ນນະ ເຮົາເກັບໄວ້. ເອົານີ້ເດີ ເງິນທາງພໍ່ລຸງເພິ່ນເດີ ເອົາ ໂດຍ ເອົາ ຖືໄວ້ເດີ ເຈົ້າຢາກຊື້ຫຍັງກະຊື້ເດີ ຢາກໄດ້ສົ້ງໄດ້ເສື້ອກະໄປຊື້ເອົາເດີ. ເຈົ້າໄປຊື້ຫຍັງໄດ້ ເຈົ້າໄດ້ເງິນ? ຮະ? ເກັບໄວ້ ເກັບໄວ້. ເກັບ ຈະເກັບໄດ້ຈັກແສນນະ? ຮະ? 150,000. ຮະ? 150,000. 150,000. ເອີ ແຕ່ວ່າກີ້ນະ 50 ເກັບໄດ້ ເກັບໄດ້ 50. ຕອນນີ້ 150,000 ໃຊ້ 150,000. ເອີ ຈະເອົາໃຫ້ ເບິ່ງດີໆດູ 150,000. 200,000. ເອີ ລືມ ເອີ ງົງເລີຍ ງົງເລີຍ. ເອົາ 500,000 ໄປ ເອີ ເຮົາກໍບໍ່ຮູ້ ບໍ່ຮູ້ແຫຼະ ເອົາໃຫ້ທາງນ້ອງນິວເພິ່ນເກັບໄວ້ໃຫ້ກໍໄດ້ເດີ. ຢ້ານວ່າອັນເຈົ້າ ເພາະວ່ານ້ອງນິວເພິ່ນພາເຈົ້າໄປຕະຫຼົງຕະຫຼາດເລື້ອຍຢູ່ເນາະ. ໃຫ້ນ້ອງນິວເພິ່ນຖືໄວ້ໃຫ້ກໍໄດ້. ໂດຍ ຖືໄວ້ນຳເຈົ້າຈັກໜ້ອຍມັນຊິເສຍເດີ. ຢ້ານເຮັດເຮຍ ຢ້ານເຮັດເຮຍ. ໂດຍ ເບິ່ງໃນຄລິບຄືວ່າທາງບ່າວດີຖາມວ່າຊິເອົາ 100,000 ຫຼືຊິເອົາ 50 ຈະເອົາ 50,000 ບໍ່? ໂດຍ ເອີ ແຕ່ກໍຢູ່ນຳ ປະໄວ້ນຳບ່າວດີນຳ. ໂດຍ ແລ້ວກໍບ່າວດີເອົານຳບ່າວດີ 50 ເຮົາຊິກັນໄພ 50 ແລ້ວກໍອີເອົາໃຫ້ 50. ຮູ້ຢູ່ວ່າເຈົ້າຂອງມີເງິນໃນ ມີເງິນທີ່ເພິ່ນ ຜູ້ໃຫຍ່ເພິ່ນເອົາໃຫ້ໄດ້ຈັກແສນແລ້ວຕອນນີ້? ຮະ? ລືມແລ້ວ ລືມແລ້ວ. ເອົາ ນີ້ກໍເປັນເງິນທາງພໍ່ລຸງເພິ່ນເດີ ເດີ ທາງພໍ່ລຸງເພິ່ນກໍຢູ່ທາງຝັ່ງໄທພຸ້ນແຫຼະ ເພິ່ນກໍບໍ່ໄດ້ຂໍອອກຊື່ສຽງລຽງນາມເນາະ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງພໍ່ລຸງເພິ່ນແດ່ເດີ. ເອົາ ຍົກມືຂຶ້ນ ເອົາ ອວຍພອນເພິ່ນດູ. ໃດ ບໍ່ເປັນ ບໍ່ເປັນ ເວົ້າຕາມໄອ້ລະວ່າເອົາເດີ. ຂອບບຸນຂອບຄຸນທາງພໍ່ລຸງຫຼາຍໆເດີ ທີ່ໄດ້ມອບເງິນມາ ໄດ້ສົ່ງເງິນມາໃຫ້ທາງນ້ອງສາຍຟ້າ ຫຼືວ່າຫຼານເນາະ. ໂດຍ ກໍຕັ້ງໃຈ ຕັ້ງໃຈ ຂໍໃຫ້ພໍ່ລຸງ ຂໍໃຫ້ພໍ່ລຸງ ຢູ່ດີມີແຮງ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ ຂໍໃຫ້ໄດ້ ສົມຄວາມມຸ່ງມາດດັ່ງປາດຖະໜາ ມຸ່ງມາດປາດຖະໜາ ສາທຸ ໂດຍ ເກັບໄວ້ເດີບັດນີ້ເດີ. ໂດຍ ເອົາເນາະ ທາງບ່າວໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງພໍ່ລຸງມາໂດຍຕະຫຼອດເນາະ. ກະ ກິນບໍ່ໝາກຂາມ? ເອີ ດຽວຈັ່ງວ່າກັນ ໝາກຂາມນະ ເອີ ດຽວຈັ່ງວ່າກັນ ໝາກຂາມນະ. ເຈົ້າກິນ. ກິນ ກິນ ດຽວນະບ່າວກິນ. ເບິດລະບໍ່? ໂອ້ ເກັບໄປໄວ້ຢູ່ ເບິດລະຕິ. ເອົາ ດຽວຈັ່ງວ່າກັນເນາະ. ຂອບບຸນຂອບຄຸນທາງພໍ່ລຸງເພິ່ນກ່ອນ. ເອົາ ຍົກມືຂຶ້ນເດີ. ເອົາ ທາງບ່າວໄລກໍໃນນາມຕາງໜ້າທີ່ເປັນສະພານບຸນໃຫ້ພໍ່ລຸງມາໂດຍຕະຫຼອດເນາະ ກໍຕ້ອງຂອບບຸນຂອບຄຸນທາງພໍ່ລຸງຫຼາຍໆເດີ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກໍທາງບ່າວໄລກໍພະຍາຍາມຊິເຮັດດີທີ່ສຸດເທົ່າທີ່ຊິເຮັດໄດ້ເນາະ. ກໍຕ້ອງຂອບບຸນຂອບຄຸນພໍ່ລຸງຫຼາຍໆເດີເນາະ. ຂໍໃຫ້ພໍ່ລຸງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ກໍຂໍໃຫ້ຕະຫຼອດປອດໄພເນາະ. ສາທຸເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປລະພີ່ນ້ອງ ສະບາຍດີເດີເນາະ. ໄປພີ່ນ້ອງ.